ສະບາຍດີພີ່ນ້ອງ ມາເວົ້າວາຈາໄຂກັນຕື່ມເນາະ. ອັນນີ້ເລື່ອງສະໝຸນໄພພີ່ນ້ອງ ມາຕາມຄຳນັດກັນໄວ້ເນາະພີ່ນ້ອງເນາະ. ອັນທີ່ວ່າຜູ້ທີ່ວ່າເປັນກະເພາະນີ້ພີ່ນ້ອງ ຂ້າພະເຈົ້າຊິນຳສະໝຸນໄພມາ ສູດເດັດຂອງໂລກກະເພາະ ມາໃຫ້ພີ່ໃຫ້ນ້ອງນີ້ເນາະ ໃຫ້ມານຳເອົາສູດນີ້ໄປເຮັດເດີພີ່ນ້ອງເດີ. ສະໝຸນໄພມັນກໍມີສີ່ຫ້າຕົວຢ່າງນີ້ແຫຼະພີ່ນ້ອງ ເອົາປະສົມກັນເນາະ. ອັນນີ້ສູດເດັດເດີພີ່ນ້ອງເດີ ກະເພາະອັກເສບ ກະເພາະລຳໄສ້ ແລ້ວກະກົດໄຫຼຍ້ອນ ແກ້ໄດ້ເນາະພີ່ນ້ອງເນາະ. ແຕ່ວ່າບໍ່ໃຫ້ເຊື່ອເດີ ໃຫ້ລອງເອງພີ່ນ້ອງເອີຍ ລອງເອົາເນາະ. ມັນດີຫຼືບໍ່ດີກໍຂຶ້ນຢູ່ກັບທາດຂອງເຮົາເນາະ. ເອົາມາເບິ່ງນຳກັນພີ່ນ້ອງ. ໜຶ່ງເນາະ ໜຶ່ງນີ້ແມ່ນອັນນີ້ເດີພີ່ນ້ອງ ຕອງເທົາຂົນເນາະ ຕອງເທົາຂົນພີ່ນ້ອງ ນີ້ ຕອງເທົາຂົນເດີ ນີ້ ລຳມັນເປັນແນວນີ້ແຫຼະພີ່ນ້ອງ ອອກຂົນນີ້ ມັນມີຂົນນີ້. ແລ້ວເວລາທີ່ວ່າມັນເປັນໝາກນີ້ພີ່ນ້ອງ ໝາກມັນກໍຈະເປັນຊອຍຍາວລົງ ແລ້ວມັນຄ້າຍຄືອັນພວງໝາກລອງກອງຫັ້ນນີ້ພີ່ນ້ອງ ແຕ່ວ່າມັນພວງນ້ອຍເນາະ ເປັນຊອຍຍາວລົງເປັນຂົນເຕັມແຫຼະເນາະ ໝາກມັນນະ. ເບິ່ງເອົາເດີພີ່ນ້ອງເນາະ ລັກສະນະມັນນີ້ ຂົນມັນຍ້ອນມັນແນວນີ້ແຫຼະພີ່ນ້ອງ. ແລ້ວໃບມັນເນາະ ນີ້ໃບມັນກໍເປັນລັກສະນະນີ້ເດີພີ່ນ້ອງເດີ ເປັນໃບມົນໃບໃຫຍ່ ມີຫຼາຍຢູ່ດອກພີ່ນ້ອງ ນີ້. ແລ້ວລຳກົກມັນແທ້ໆ ແລ້ວມັນກ້ຽງກໍພີ່ນ້ອງເນາະ ມັນກ້ຽງເນາະ. ອັນນີ້ໃຫ້ເອົາລຳມັນເດີພີ່ນ້ອງເດີ ໃຫ້ຕັດເອົາລຳມັນເນາະ ເອົາລຳມັນປະມານກຳໜຶ່ງເນາະ ກຳມືໜຶ່ງພີ່ນ້ອງ. ແລ້ວໂຕທີສອງ ໂຕທີສອງນີ້ແມ່ນອັນນີ້ພີ່ນ້ອງ ເຄືອຕົດໝາເນາະ ເຄືອຕົດໝາ. ອັນນີ້ໃຫ້ເອົາຮາກມັນເດີພີ່ນ້ອງເດີ ເອົາຮາກມັນເນາະ. ອັນນີ້ກໍກຳມືໜຶ່ງຄືກັນເນາະ ຮາກມັນກຳມືໜຶ່ງພີ່ນ້ອງ ຈື່ໄວ້ເດີເນາະ ເຄືອຕົດໝາໃຫ້ເອົາຮາກເນາະ. ແລ້ວໂຕທີສາມ ໂຕທີສາມນີ້ແມ່ນຫຍ້າຂີ້ລໍ້ພີ່ນ້ອງເອີຍ ຫຍ້າຂີ້ລໍ້ ຫຍ້າຂິວເນາະ ຫຍ້າຂິວ ຫຼືວ່າໃບສາບເສືອຂອງອັນນ່າ ພາສາໄທຫັ້ນນະເດີ. ນີ້ພີ່ນ້ອງ ເບິ່ງລັກສະນະດີໆ ໂຕນີ້ກໍເອົາຮາກເດີພີ່ນ້ອງເດີ ເອົາຮາກ ຮາກໜຶ່ງ ເຫງົາໃຫຍ່ເທົ່າໃດແຮ່ງດີ ອັນນີ້ເນາະ. ເອົາຮາກໜຶ່ງເດີ ເອົາເຫງົາໃຫຍ່ເດີ ຊອກເອົາເຫງົາໃຫຍ່ພີ່ນ້ອງ. ແລ້ວໂຕທີສີ່ພີ່ນ້ອງ ໂຕທີສີ່ແມ່ນລຳໜາມເຈຍເດີພີ່ນ້ອງເດີ ໜາມເຈຍເນາະ. ນີ້ ແຕ່ລະເຂດແຕ່ລະແຂວງຮ້ອງແນວໃດກໍບໍ່ຮູ້ເນາະ. ນີ້ໃບມັນເປັນລັກສະນະນີ້ແຫຼະພີ່ນ້ອງ ໜາມເຈຍເດີ ໜາມເຈຍ ມັນເກີດຢູ່ຕາມປ່າຕາມໄຮ່ນີ້ ຢູ່ຕາມກາງໄຮ່ບໍ່ຫຼາຍດອກພີ່ນ້ອງ. ອັນເວລາທີ່ອັນນ່າ ເຮົາຟັນແລ້ວມັນແຕກຂຶ້ນເປັນໜາງຂຶ້ນນີ້ ລຳມັນຈະຊື່ນີ້ ແລ້ວລຳມັນເປັນໜາມພີ່ນ້ອງ ລຳມັນເປັນໜາມເນາະ. ເບິ່ງລັກສະນະດີໆເດີພີ່ນ້ອງເດີ ໜາມເຈຍເນາະ ນາງເປົານາງເຈຍແດ່ເຂົາເຈົ້າຮ້ອງນະເນາະ. ແຕ່ລະເຂດແຕ່ລະແຂວງຮ້ອງແນວໃດກະເບິ່ງເອົາເນາະພີ່ນ້ອງ. ນີ້ລັກສະນະມັນນະເນາະ ນີ້ໜາມເຈຍເດີ. ເວລາມັນເປັນໝາກ ເປັນໝາກຂຽວ ໝາກຢາກແປໆໜ້ອຍໜຶ່ງດອກພີ່ນ້ອງເນາະ ໝາກຄືລູກກະສຸນນີ້ເນາະ. ອັນນີ້ເອົາຮາກມັນເດີພີ່ນ້ອງເດີ ເອົາຮາກມັນກຳມືໜຶ່ງເນາະ. ແລ້ວໂຕທີຫ້າ ໂຕທີຫ້ານີ້ແມ່ນໃບຕິວເດີພີ່ນ້ອງເດີ. ນີ້ ອັນນີ້ແມ່ນໃບຕິວເດີ. ຕິວຫຍັງກໍໄດ້ເນາະ ຕິວຂົນກໍໄດ້ ຫຼືວ່າຕິວບໍ່ຂົນກໍໄດ້ເນາະ. ໃບຕິວມັນມີສອງຊະນິດເນາະ ຕິວຂົນກັບຕິວບໍ່ຂົນເນາະ. ແລ້ວອັນນີ້ກໍໃຫ້ເອົາລຳມັນເດີພີ່ນ້ອງເດີ ເອົາລຳມັນມາຜ່າໃຫ້ມັນໄດ້ກຳມືໜຶ່ງເນາະ. ອັນກັບຕອງເທົາຂົນນີ້ກະ ລຳເທົາຂົນນີ້ກະຜ່າໃຫ້ມັນໄດ້ກຳມືໜຶ່ງເນາະ. ແລ້ວນຳທຸກສິ່ງທຸກຢ່າງນັ້ນມາລວມໃສ່ກັນພີ່ນ້ອງ ມາລວມໃສ່ກັນແລ້ວໄປຕົ້ມເນາະ. ຕົ້ມໃສ່ນ້ຳ 3 ລິດເດີພີ່ນ້ອງ. ຕົ້ມໃສ່ນ້ຳ 3 ລິດ ທຸກສິ່ງທຸກຢ່າງໄດ້ປະລິມານທີ່ບອກມາແລ້ວນະ. ໃສ່ນ້ຳ 3 ລິດ ແລ້ວໃຫ້ມາຕອງ ຕອງກິນພີ່ນ້ອງ ໃຫ້ມັນຟົດຢູ່ຫັ້ນປະມານ 15 ຫຼືວ່າ 20 ນາທີກ່ອນເດີ ໃຫ້ນ້ຳຢາມັນອອກດີໆກ່ອນພີ່ນ້ອງ. ແລ້ວຕອງມາກິນພີ່ນ້ອງ. ອັນນີ້ໃຫ້ກິນຕອນເຊົ້າ ຕອນສວຍ ຕອນແລງເນາະ. ກ່ອນອາຫານເດີພີ່ນ້ອງ ຕອນເຊົ້າ ຕອນສວຍ ຕອນແລງ ກ່ອນອາຫານ. ເອົາ ແນວນີ້ເດີພີ່ນ້ອງເດີ. ແນວດີມີປະໂຫຍດກະຊ່ວຍກົດໄລກົດແຊໃຫ້ແດ່ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບຕໍ່ໄປເນາະ. ອັນນີ້ໂລກກະເພາະທຸກຢ່າງເນາະ ແກ້ໄດ້ ລອງໃຊ້ເບິ່ງພີ່ນ້ອງ. ຄັນຜູ້ໃດຖືກກະຖືວ່າເປັນບຸນເປັນກຸສົນເນາະ ທີ່ວ່າເຮົາສ້າງມາ ຊ່ວງຫາຍຂາຍດີເດີພີ່ນ້ອງເດີ. ຂອບມຸກຂອບໃຈຫຼາຍໆເນາະ.